ມາ ມາ ໃຫ້ໃຫຍ່ ເຫັນບໍ່ ໃຫຍ່ບໍ່? ໂອ້ ໃຫຍ່ ໃຫຍ່ ສ່ຳຝ່າມືແລ້ວແມ່ນບໍ່? ພໍໄດ້ກິນ ພໍໄດ້ກິນ. ນ້ອງຂອງຂວັນໄດ້ 2 ເດືອນກັບ 12 ມື້ເນາະ. ພານ້ອງຂອງຂວັນມາສວນ ພານ້ອງຂອງຂວັນມາສວນ ມາເບິ່ງສວນຊື່ໆ. ນີ້ ໃສ່ລູກໃຫຍ່ໜ້ອຍໜຶ່ງກ່ອນ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ຄືເຮົາມາສວນຄັ້ງແລກເນາະທຸກຄົນ ຫຼັງຈາກເກີດລູກນີ້ ນີ້ ເກີດນ້ອງຂອງຂວັນໄດ້ 2 ເດືອນກັບ 12 ມື້ເນາະ. ພານ້ອງຂອງຂວັນມາສວນ ພານ້ອງຂອງຂວັນມາສວນ ມາເບິ່ງສວນຊື່ ໆ. ແມ່ນ ແລ້ວຕອນນີ້ຄືຮູ້ສຶກວ່າຫິວເຂົ້າແລ້ວ ກໍເລີຍວ່າ ຊິໄປຈັບປາກິນ ຊິໄປຈັບປາຢູ່ໜອງ ຊິໄປຈັບປາຢູ່ໜອງ ເພາະວ່າໄປຈັບຢູ່ຫ້ວຍນີ້ຄືຊິບໍ່ທັນແລ້ວແຫຼະ. ປານີ້ຍັງບໍ່ໃຫຍ່ດີເທື່ອ ແຕ່ວ່າມີຄົນມາລັກກິນ ມີຄົນໄປລັກກິນໝົດແລ້ວ. ແຕ່ວ່ານີ້ເຮົາຊິໃຊ້ກ້ອງວົງຈອນແລ້ວບັດນີ້ນະ ຜູ້ໃດມາລັກນີ້ບໍ່ໃຫ້ລອດເລີຍ ໃຊ້ໝົດລະ ລັກໄປແລ້ວກໍ ເຫັນບໍ່ ຕອນນີ້ຄືປາບໍ່ຫຼາຍແລ້ວທຸກຄົນ ໃຈຫາຍໝົດເລີຍ. ໃຈຫາຍເລີຍນະ ຄືມື້ນັ້ນເອື້ອຍບອກວ່າປາບໍ່ມີ ບໍ່ຄ່ອຍມີແລ້ວ ເພາະວ່າເຮົາລົງທຶນໄປຫຼາຍເຕີບຄືກັນ. ແມ່ນ ດຽວນີ້ຄັນຜູ້ໃດມານີ້ເອົາແຂນຂາຫັກກ່ອນ ຄັນຄິດຊິລັກນະ ລັກໄດ້ຕະຫຼອດນະ ແຂນຂາ ຈັບໄດ້ກ່ອນ ເອົາໜັກໆກ່ອນ. ຈັບໄດ້ ລະວັງເດ້ ຕົກເດ້. ເຮົາຊິເອົາແບບໃດ? ຮະ? ຊິເອົາແບບໃດ? ເອົາປາຫວາ? ຖະໜັດຈັບແບບໃດ? ເອົາສະວິງ ມາ ເຕີໄປ. ໂອເຄ ມັນມາແລ້ວ ໂອເຄ ເດີ ຄືບໍ່ເອົາອາຫານມາ? ບໍ່ເປັນຫຍັງ ນີ້ອາຫານ ເຮົາຊິຕົກເບັດປີ້ງປາ ເພາະວ່າສາວຄູຢາກກິນປາ ມີແຕ່ຜູ້ອື່ນລັກກິນ ເຮົາຍັງບໍ່ທັນໄດ້ກິນເທື່ອ ຍັງນ້ອຍຢູ່ ແຕ່ວ່າກິນ ປີ້ງໄດ້ຢູ່ ປີ້ງໄດ້ຢູ່ ປະມານອີກ 2-3 ເດືອນຈຶ່ງອັນນັ້ນ ນີ້ ມັນຍັງນ້ອຍຄືເກົ່າເວີຍ ບໍ່ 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 ບັນຍາກາດຢູ່ສວນເດີພີ່ນ້ອງ. ຊ່ວງນີ້ຕ້ອງໄດ້ມາເຝົ້າປະຈຳ ຕ້ອງໄດ້ມານອນເຝົ້າກາງຄືນ ຈັບໂຈນກ່ອນ. ຕ້ອງບໍ່ມີຜູ້ໜຶ່ງກໍຕ້ອງມີຜູ້ໜຶ່ງ ນ້ອງໄດ້ມາຕະຫຼອດເນາະ. ແມ່ນ ໄປນອນເຝົ້າ. ໂອ້ ດຽວລຸ້ນເບິ່ງວ່າເຮົາຊິຈັບໂຈນໄດ້ບໍ່ ເພາະວ່າໂຈນມາລັກປາ. ນີ້ເບິ່ງເດີ ສາວຄູເດີ. ໂອເຄ ຈຸລີກຽມເດີ. ຊິໄດ້ຢູ່ບໍ່? ຕຶກເອົາຊິໄດ້ຢູ່ຫວາ? ໂອ້ ໂອ້ ອາຢາລາ ມາ ໂອ້ ດຽວເຮົາຊິລອງຕົກເບັດເບິ່ງເດີ ວ່າຊິໄດ້ໂຕໃຫຍ່ໂຕນ້ອຍບໍ່ ລຸ້ນນຳກັນ. ໂຕປາ ກິນລຽບຮ້ອຍ ໄວສຸດນະ. ອ້າວ ຄືບໍ່ໄດ້? ໄດ້ ແປັບໜຶ່ງ ເຫັນບໍ່ ເຫັນບໍ່? ເອີຍ ເອີຍ ອ້າວ ຕົກ ໂຕນ້ອຍ ໂຕນ້ອຍ ໂຕນ້ອຍບໍ່ເອົາ. ແບບນີ້ມັນຊິບໍ່ເປັນແຜຫວາ? ແຜ ເປັນແຜຢູ່ ແຕ່ມັນກໍດີ ທຳມະຊາດເນາະ. ໂອ້ ໂອ້ ເປັນ ມາ ມາ ໃຫ້ນ້ອຍດຽວ. ໂຕໃຫຍ່ ເຫັນບໍ່ ໃຫຍ່ບໍ່? ໂອ້ ໃຫຍ່ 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 ນີ້ ສ່ຳຝ່າມືແລ້ວແມ່ນບໍ່? ພໍໄດ້ກິນ ພໍໄດ້ກິນ. ໄອ້ ໂຕໃຫຍ່ ນີ້ ໂອ້ ດຽວເຮົາຊິໄປປີ້ງກິນ. ເອີ ເອົາເລີຍ ມາກັນສີ່ຄົນ ຕ້ອງເອົາປະມານເທົ່າໃດ? ສີ່ໂຕ ຜູ້ລະໂຕກໍພໍລະ ກິນ ເອົາ ຜູ້ລະໂຕ ຜູ້ລະໂຕ ສ່ຳຝ່າມືແລ້ວ. ແຮ່ ໄດ້ກິນເສີຍ. ອາໂຢ ອົາຈັກໂຕກ່ອນຄູ? ເອົາສີ່ໂຕ. ເອົາສີ່ໂຕ. ສີ່ໂຕພໍ. ນີ້ຜົນງານເຮົາ ຍັງບໍ່ທັນໄດ້ລອງຊີມເລີຍ. ເຮົາໄດ້ຊີມແລ້ວ ສາວຄູບໍ່ໄດ້ຊີມເທື່ອ. ເຮົາບໍ່ໄດ້ຊີມຈັກບາດ ອາຄານ້ອຍລັກກິນໝົດ. ມາສວນເທື່ອໃດໄດ້ຕຶກເບັດກິນ ກໍເລີຍມາລອງເບິ່ງຈັກບາດ. ໂອ້ ຕົວນ້ອຍ ຕົວນ້ອຍບໍ່ ຕົວນ້ອຍ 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 ໂອ້ຍ ໂອ້ຍ ໂອ້ຍ. ຕົວນ້ອຍໃຫ້ທຸລີກິນ. ບໍ່. ມັນຮູເລີຍໂຫ ໄດ້ບໍ່? ງ່າຍໆ ແປັບດຽວໜຶ່ງ. ຕົວນ້ອຍ. ເອີ ຕົວນ້ອຍ ແຕ່ວ່າບໍ່ນ້ອຍຫຼາຍລະ. ໃຫ້ຕຸລີກິນ. ກິນໄດ້ ສ່ຳຝ່າມື ສ່ຳຝ່າມືຖືວ່າກິນໄດ້ລະ. ເອີ ກິນໄດ້ ກິນໄດ້. ເອົາຕົວນີ້ ພໍດີແຊບ. ປີ້ງກິນ ໂອ້ ມັນບໍ່? ອັນນັ້ນມັນ. ຕຸ້ຍເນາະ. ອັນນີ້ ໂອ້ ຕົວນັ້ນຄືໂຄດຫຼາຍເລີຍເດ້. ເຮົາມາຈັ່ງນີ້ມັນມາກິນອາຫານນະ. ເອີຍ ຕົວນ້ອຍ. ແຕ່ວ່າດຽວນີ້ ອ່ະ ຕົວນ້ອຍ ມີຄົນມາລັກແລ້ວກໍບໍ່ຄ່ອຍມີແລ້ວເນາະ. ດຽວຈັບໂຈນກ່ອນ. ຕົວນ້ອຍບໍ່ເອົາ ຕົວນ້ອຍປ່ອຍ. ດຽວບໍ່ໃຫ້ຈັກເທື່ອນີ້. ກິນລະ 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 ໂອ້ ໃຫຍ່ບໍ່? ຮຽບຮ້ອຍ. ລຸ້ນດຽວກັນ. ລຸ້ນດຽວກັນ ສ່ຳຝ່າມື ຝ່າມືໝົດ. ຍັງອີກໂຕໜຶ່ງ. ເອົາເລີຍ ເອົາເລີຍ ຕົວນີ້ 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 ຮຽບຮ້ອຍ. ກັບຄືນໄປແລ້ວ. ຕົກແລ້ວ. ຕຶກອີກສອງເທື່ອ ສອງໂຕ. ໂອ້ ໂອ້ ໂຕນີ້ໃຫຍ່ ໃຫຍ່ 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 ໃຫຍ່. ຝ່າມື ຝ່າມື ສ່ຳຝ່າມື ໄອ້ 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 ເຫັນບໍ່? ເອົາ ເຫັນລະ ເຫັນ. ໂອ້ ຈັກໂຕລະໂຕນີ້? ໂຕ ຫື? ເປີດ ເປີດ ເປີດ. ຕຸລີ ໄດ້ຫຼາຍບໍ່ຕຸລີ? ເບິ່ງ ນີ້ ເຊເບິ່ງເດີ. ໂອ້ຍ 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 ຕຸລີ ຈັບດີໆ ເຫັນບໍ່? ໂອ້ ນີ້ ໂອ້ ອາຫານທຳມະຊາດ ອາຫານບ້ານໆ ປາທີ່ເຮົາລ້ຽງໄວ້ນີ້ເອງ. ເບິ່ງ ແປັບໜຶ່ງ ແປັບໜຶ່ງ ນີ້ ໄປ ໄປ ໄປ. ໄດ້ປາມາແລ້ວ ເຮົາກໍຊິໄປເຮັດອາຫານ. ຊິກິນເມນູໃດສະຄູ? ຮະ? ໄອ້ເກັບໄປສີ່ໜ່ວຍສຸດແລ້ວ ນົວ ອາທິດແລ້ວ. ມື້ວານນີ້ຝົນຕົກແລ້ວກໍຊຸ່ມຊື່ນໜ້ອຍໜຶ່ງ ບັນຍາກາດ. ໄປເຮັດອາຫານກັນທຸກຄົນ. ແຕ່ງກັນ ແຕ່ງກັນ ແຕ່ງກັນ. ທຸກຄົນ ຕອນນີ້ເຮົາກໍໄດ້ປາມາແລ້ວ ເຫັນບໍ່? ນີ້ ຫ້າຫົກໂຕ ສ ຊ້ຳຝ່າມືໝົດແລ້ວ. ຊິເຮັດເມນູຫຍັງສາວຄູ? ປີ້ງກິນ. ປີ້ງຫວາ? ແມ່ນ. ຮັລໂຫຼເບບີ້ ຫາກໍອາບນ້ຳແລ້ວ. ຮຽບຮ້ອຍ. ນີ້ ມາກິນເຂົ້າປ່າ ມາກິນເຂົ້າປ່າ. ເອົາປາຢູ່ໜອງກິນ. ຄັ້ງແລກໃນຮອບຫຼາຍເດືອນຂອງສາວຄູ. ນີ້ ໜ້າກິນບໍ່ພີ່ນ້ອງເອີຍ ກິນເຂົ້າປ່າ ຫອມ. ເຮັດຫຍັງສາວຄູດຽວນີ້? ຕຳໝາກເຜັດ. ຕຳໝາກເຜັດເນາະ ຕຳໝາກເຜັດໃສ່ໝາກແຄນ. ອາໂລໂລໂລ ອາໂລໂລໂລ ຄືຊິເປັນຕາແຊບແທ້ສາວຄູ. ແຊບແທ້. ບໍ່ໄດ້ມາກິນດົນແລ້ວເນາະ. ດົນໆເລີຍ ເກືອບປີແລ້ວ ເກືອບປີ. ໝາກແຄນແມ່ນຫຍັງຄືວ່າອອກຄວັນແທ້ຂອງເຈົ້າ? ອ້ອຍ ແບບນີ້ແຫຼະ. ເອົາບໍ່ ເອົາກ້ານອອກນະ. ບໍ່. ເປັນຈັ່ງໃດ ຫຼັງຈາກຫ່າງຫາຍໄປ? ໂອ້ຍ ຈົນນັ້ນໄປເລີຍ ຄືບໍ່ຄືເຮົາຄິດໄວ້ເລີຍ. ຫຼັງຈາກມີລູກ ມັນຍາກຫັ້ນນະ ຫຼາຍຢ່າງ. ດຽວກໍລູກໄຫ້ ເຮັດຫຍັງບໍ່ໄດ້. ແມ່ນ ຕອນນີ້ຫຼັບຢູ່. ຫຼັບແຕ່ໜ້ອຍດຽວ. ແຈ່ວໝາກເຜັດ ແຈ່ວໝາກແຄນ ບໍ່ແມ່ນແຈ່ວໝາກເຜັດ. ໂອ້ ນ້ຳມັນຍ້ອຍ. ມັນຫອມສຸດ ກຳລັງກິນ ເປັນກິນລະ. ໂອ້ ແຕ່ປະມານເດືອນ 2 ນີ້ພໍດີ ເດືອນ 1 ເດືອນ 2 ເນາະ. ອ້າຍ ແກະອາຫານກ່ອນ ກິນເຂົ້າປ່າ ກິນເຂົ້າປ່າ. ເປັນຈັ່ງໃດສາວຄູ ລົດຊາດ? ໂອ້ ບໍ່ຊິມກໍຮູ້ແລ້ວເນາະ. ບໍ່ຊິມກໍຮູ້ແລ້ວ. ເນາະ. ຫອມ ຫອມສຸດໆເລີຍ. ບໍ່ໄດ້ກິນປີ້ງປາບັກດົນ. ປາທຳມະຊາດເດ້ ນີ້ນະ. ປາລ້ຽງ. ລ້ຽງແບບທຳມະຊາດເດ້. ອາໂຫຼ. ສຸດຍອດ. ແຊບບໍ່? ສຸດຍອດເລີຍ. ມີເພຍຂົມໆໜ້ອຍໜຶ່ງ. ບໍ່ໄດ້ແກະທ້ອງແດ່ເນາະ. ບໍ່ໄດ້ແກະແລ້ວ ທຳມະຊາດເດ້. ໂອ້. ກິນເຂົ້າກັນເນາະນີ້ນະ. ດຽວປະມານເດືອນ 3 ເດືອນ 4 ເດືອນ 3 ເດືອນ 4 ປີໜ້າເຮົາກໍຊິຍ້າຍມາຢູ່ພີ້ເນາະ. ໃຫ້ລູກໃຫຍ່ໜ້ອຍໜຶ່ງກັນ. ໄປຊວນນາງທ່າ ໄປຊວນເດີ ນາງທ່າໄດ້ກິນ. ມັນໄດ້ເທື່ອນີ້ ເປັນໄງ? ມັນກັງເນາະ. ຮະ? ມັນກັງເນາະ. ເອົາ ກັງໄດ້ກິນໝົດອັນນັ້ນ. ຫຶ? ກິນໝົດ ເນາະ. ນ້ຳກົບ ກົບ ກົບ ກໍຢູ່ທີ່ນີ້ເນາະ. ອາຍຸເບິ່ງອາດຈະ ເອົາໂຄ ຫຶ? ເອົາໂຄ ມັນກໍເພີ່ມເຊື້ອກະຊີ ແຕ່ ໂອ້ຍ ແມ່ຕ້ອງເອົາມາເລີຍ. ມັນໄດ້ທີ່ດີ ເອົາອົງຈັດຕົວນີ້.